ຂ້າສັດ ແລະ ປຸງແຕ່ງຊີ້ນນ້ຳຊວງ ໄດ້ສ້າງຂຶ້ນໂດຍໄດ້ຮັບການສະໜັບສະໜູນຈາກໂຄງການເງິນກູ້ຢືມດອກເບ້ຍຜ່ອນຜັນຂອງຮົງກາລີ, ດຳເນີນການໂດຍບໍລິສັດ ປີເຕີຟອດ ອາໂກຣເອເຊຍ ຈຳກັດ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ບັນດາເຕັກໂນໂລຊີຕ່າງໆ ແມ່ນນຳເຂົ້າຈາກປະເທດຮົງກາລີ, ເປັນໜ້າເຊື່ອຖືໄດ້, ມີຄວາມປອດໄພທາງດ້ານອາຫານ ແລະ ໄດ້ມາດຕະຖານເອີຣົບ. ໂຮງງານດັ່ງກ່າວ ມີຈຸດປະສົງເພື່ອສະໜັບສະໜູນການປັບປຸງຜະລິດຕະພັນຊີ້ນພາຍໃນທ້ອງຖິ່ນໃຫ້ມີຄຸນນະພາບດີ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນແຕ່ລະເດືອນ, ໂຮງງານຂ້າສັດນ້ຳຊວງມີຄວາມສາມາດຂ້າງົວໄດ້ 300 ໂຕ ແລະ ໝູ 1,500 ໂຕ. ບັນດາສັດທີ່ຖືກຂ້າ ໄດ້ແຍກຊິ້ນສ່ວນ ແລະ ປຸງແຕ່ງຕາມມາດຕະຖານຂອງເອີຣົບ. ພາຍຫຼັງຂະບວນການແຍກຊິ້ນສ່ວນ ແມ່ນຈະໄດ້ເກັບມ້ຽນໄວ້ໃນຫ້ອງແຊ່ແຂງ ອຸນຫະພູມ 1 ຫາ 5 ອົງສາ ເປັນເວລາ 12 ຫາ 16 ຊົ່ວໂມງ. ຫຼັງຈາກນັ້ນຈຶ່ງປຸງແຕ່ງຕາມຂັ້ນຕອນຕໍ່ໄປ. Producing high quality meat products in the Lao PDR is a national objective. This aims at ensuring the high quality meat products for the local consumers. Our company, Vitafort, is a leading Hungarian enterprise in the field of agriculture. We cover 26% of the Hungarian animal feed market. In Laos, in 2011, we inaugurated this slaughterhouse in Nam Suang, which is fully operational up till today. The capacity of this slaughterhouse is 300 cattle per month and 1.5 thousand pigs per month. 8 years we invested and we constantly developed this slaughterhouse, including the purchase of emulsifier machines, of a smoker room, of a blast freezer, and so on. With these equipments, we are able to produce the highest quality European standard meat products, including salami, sausages, and meatballs. ໂຮງງານຂ້າສັດນ້ຳຊວງໄດ້ເລີ່ມເປີດນຳໃຊ້ໃນປີ 2011 ແລະ ໄດ້ຮັບການປັບປຸງນັບແຕ່ນັ້ນມາ. ດຳເນີນການຜະລິດໂດຍບໍລິສັດຊີ້ນສົດລາວຈຳກັດ ພາຍໃຕ້ການຊີ້ນຳຂອງທ່ານ ໄຊພອນ ພຸດທະວົງ ອຳນວຍການບໍລິສັດຊີ້ນສົດລາວ, ພ້ອມທັງເປັນສະມາຊິກຂອງສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ. ນອກນັ້ນ, ໂຮງງານດັ່ງກ່າວຍັງໄດ້ປຸງແຕ່ງຊີ້ນສັດມາເປັນຜະລິດຕະພັນສຳເລັດຮູບຫຼາຍຢ່າງອີກເຊັ່ນ ໄສ້ກອກ, ຊາລາມິ, ແຮມ, ເບຄອນ, ກະດູກຂ້າງ, ລູກຊີ້ນ, ຊີ້ນສະເຕັກ, ຊີ້ນໝູບົດ ແລະ ອື່ນໆ. ເພື່ອຮັບປະກັນໃຫ້ໄດ້ສັດທີ່ມີຄຸນນະພາບດີເຂົ້າໃນໂຮງງານຂ້າສັດ, ໂຄງການເງິນກູ້ຢືມດອກເບ້ຍຜ່ອນຜັນຂອງຮົງກາລີ ແລະ ບໍລິສັດ ວີຕາຟອດ ອາໂກຣເອເຊຍ ໄດ້ຖືເອົາວຽກງານການປັບປຸງການລ້ຽງງົວ ແລະ ໝູ ເປັນວຽກງານໜຶ່ງທີ່ຮີບດ່ວນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕົວຢ່າງທີ່ດີອັນໜຶ່ງ ແມ່ນຄວາມພະຍາຍາມປັບປຸງສະຖານີປະສົມພັນທຽມງົວນ້ຳຊວງ ທີ່ຂຶ້ນກັບສູນຄົ້ນຄວ້າການລ້ຽງສັດນ້ຳຊວງ, ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ. Now we are at Livestock Research Center, just few minutes from the slaughterhouse. Here we build up a modern artificial insemination center with three bull. Now this station is ready for collect and freeze semen. ໂຮງງານຂ້າສັດ ແລະ ປຸງແຕ່ງຊີ້ນນ້ຳຊວງ ໄດ້ຮ່ວມມືຢ່າງໃກ້ຊິດກັບສູນຄົ້ນຄວ້າການລ້ຽງສັດນ້ຳຊວງ. ພວກເຮົາໄດ້ເຮັດວຽກດ້ວຍຄວາມເອົາໃຈໃສ່ ເພື່ອໃຫ້ໄດ້ຜະລິດຕະພັນຊີ້ນທີ່ມີຄຸນນະພາບສູງ ແລະ ປອດໄພຕໍ່ຜູ້ບໍລິໂພກ.